ຄຳຖາມສອບເສັງນັກຮຽນເກັ່ງຊັ້ນ ມ.7 EP ທີ 6. ຍາມເມື່ອເຮົາດຸ່ງດັນທຸກໂສກໃນດວງມານ ເດີນປ່າລະດູບານກໍຫວງເຫີຍຫາຍສ້ຽງ ຍິນສຽງຈໍເຈຮ້ອງ ສັກກຸນາຊົມດອກ ບາງເຕັນໄຕຂອນ ພອງກໍບິນຢອກຫຼິ້ນ. ໃຫ້ເບິ່ງຄຳກອນຂ້າງເທິງແລ້ວຕອບຄຳຖາມໃຫ້ຖືກຕ້ອງດັ່ງລຸ່ມນີ້ເນາະ. ຂໍ້ ກ ສັບຊ້ອນກ່ອນຕາມຫຼັກການແຕ່ງກາບກອນ ກໍຄືຫຼັກຄຳປະຈຳບ່ອນເນາະ. ຂໍ້ ຂ ຊອກຫາຄຳທີ່ໃສ່ສະຫຼະມີຕົວສະກົດຢູ່ໃນຕົວ. ຂໍ້ ຄ ຄວາຍ ຄຳວ່າລະດູເປັນຄຳຢືມມາຈາກພາສາໃດ? ແລະ ຂໍ້ສຸດທ້າຍ ຂໍ້ ງ ເນາະ ໃຫ້ຈັບໃຈຄວາມຂອງບົດກອນນັ້ນເນາະ. ອັນນັ້ນແມ່ນຄຳຖາມຫົວບົດສອບເສັງນັກຮຽນເກັ່ງເນາະ. ຄືເກົ່າ ມື້ນີ້ມາພົບກັບອາຈານ ດວງມາລາ ທອງສະຫວັນ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງ ເຊິ່ງວ່າເຮົາເດີນທາງມາຮອດ EP ທີ 6 ແລ້ວເນາະ ສຳລັບນັກຮຽນເກັ່ງຊັ້ນ ມ.4. ແລ້ວສຳລັບບົດຕົວນີ້ຈະເປັນການເອົາບົດກອນມາເນາະ ແລ້ວໃຫ້ເຮົາສັບຊ້ອນ ແລ້ວກໍເລືອກຄຳບາງຄຳ. ແລ້ວສຳລັບນ້ອງນັກຮຽນ ຫຼືວ່າຄູອາຈານຄົນໃດທີ່ສົນໃຈອີບຸກອີເລັກໂທນິກຂອງອາຈານເນາະ, ໃນຕອນນີ້ກໍມີຫົວບົດສອບເສັງ ເປັນພາກແຕ່ງຈົບຊັ້ນ ມ.4 ມ.7 ໃນນັ້ນຈະມີທັງໂຄງຮ່າງ ແລະ ຂະໜານແຕ່ງພ້ອມເນາະ, ເຊິ່ງວ່າເປັນຫົວບົດທີ່ວ່າອອກເສັງໃນປີທີ່ຜ່ານມາ, ເພາະວ່າອາຈານສັງເກດໄດ້ເນາະວ່າບາງປີມັນກໍອອກຊ້ຳກັນຄືກັນ, ແລ້ວເຮົາກໍສາມາດເອົາຕົວນັ້ນໄປເປັນຕົວຢ່າງໃນການແຕ່ງໄດ້. ອັນສອງນະ ເປັນຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ຊັ້ນ ມ.7 ວິຊາພາສາລາວວັນນະຄະດີເນາະ, ພ້ອມດ້ວຍທັງຄຳຖາມ ແລະ ຄຳຕອບເນາະ. ຕົວນີ້ມີທັງພາກທິດສະດີ ແລະ ພາກແຕ່ງເນາະ. ຕໍ່ໄປກໍເປັນເອກະສານການສ້າງຄຳວະລີປະໂຫຍກ ແລະ ການແຕ່ງບົດຫັດແຕ່ງ. ຕົວນີ້ຈະເປັນການຫຍໍ້ ຈະເປັນເອກະສານທີ່ວ່າຮວບຮວມບົດຮຽນໂດຍຫຍໍ້ ເພື່ອໃຫ້ເຮົາເຂົ້າໃຈງ່າຍເນາະ. ແລະ ສຸດທ້າຍກໍຄືເປັນບົດພັນລະນາເນາະ, ເຊິ່ງວ່າຖ້າຫາກວ່າຜູ້ໃດສົນໃຈແມ່ນສາມາດຕິດຕໍ່ໄດ້ຕາມເບີທີ່ຂຶ້ນໂຊໃນໜ້າຈໍນີ້ໄດ້ເລີຍ. ບັດນີ້ຕໍ່ໄປເຮົາມາເຂົ້າສູ່ການແກ້ບົດຮຽນຂອງເຮົາເລີຍເນາະ, ເຊິ່ງວ່າເພິ່ນໄດ້ໃຫ້ບົດກອນມາດັ່ງນີ້ເນາະ. ຍາມເມື່ອເຮົາດຸ່ງດັນທຸກໂສກໃນດວງມານ ເດີນປ່າລະດູບານ ກໍຫວງເຫີຍຫາຍສ້ຽງ ຍິນສຽງຈໍແຈຮ້ອງ ສັກກຸນາຊົມດອກ ບາງເຕັນໄຕຂອນ ພອງກໍບິນຢອກຫຼິ້ນ. ໃຫ້ເບິ່ງຄຳຖາມ ແລະ ຕອບຄຳຖາມ, ເຊິ່ງວ່າໃນນີ້ຈະມີຢູ່ສີ່ຂໍ້ເນາະ, ມີສັບຊ້ອນບົດກອນຕາມຫຼັກຄຳປະຈຳບ່ອນ ແລ້ວກໍຊອກຫາຄຳທີ່ວ່າທີ່ໃສ່ສະຫຼະມີຕົວສະກົດໃນຕົວເນາະ, ແລ້ວກໍຄຳວ່າລະດູເປັນຄຳຢືມມາຈາກພາສາໃດ, ແລ້ວກໍໃຫ້ຈັບໃຈຄວາມສຳຄັນຂອງບົດກອນເນາະ. ຕົວນີ້ຈະເປັນບົດກອນ. ບັດນີ້ກ່ອນທີ່ວ່າເຮົາຈະໄປສັບຊ້ອນບົດກອນໄດ້ ເຮົາຕ້ອງມາຮູ້ກ່ອນວ່າຫຼັກຄຳປະຈຳບ່ອນໃນການແຕ່ງກອນມັນເປັນແບບໃດ ຫຼືວ່າມັນມີຫຍັງແດ່. ຫຼັກຄຳປະຈຳບ່ອນຂອງການແຕ່ງກອນລາວເນາະ, ຫຼັກຄຳປະຈຳບ່ອນຈະເປັນການວາງໂຄງເນາະ, ການວາງໂຄງວ່າບົດກອນບົດໜຶ່ງມັນມີຢູ່ສີ່ແຖວແມ່ນບໍ່? ວ່າເຮົາຈະວາງແບບໃສ່ໄມ້ເອກໄມ້ໂທຢູ່ໃນຈຸດໃດ ເພື່ອໃຫ້ກອນຂອງເຮົາມັນມ່ວນຫັ້ນນະ. ແຕ່ວ່າທັງນີ້ທັງນັ້ນ ເວລາທີ່ວ່າເຮົາຂຽນໄປ ເຮົາຈະຕ້ອງຄຳນຶງເຖິງເນື້ອໃນຂອງບົດ ແລ້ວກໍການສຳຜັດກໍກາຍໄປນຳເນາະ. ເຊິ່ງຫຼັກຄຳປະຈຳບ່ອນກໍມີຢູ່ວ່າ ກາງເອກໂທ, ກາງເອກກາງກາງ, ກາງກາງກາງເອກກາງກາງໂທ, ກາງກາງກາງ ກາງກາງໂທ, ກາງກາງກາງເອກ, ກາງເອກໂທ, ກາງໂທເອກກາງເນາະ. ເຊິ່ງວ່າບ່ອນທີ່ມັນເປັນກາງ ເປັນເອກ ເປັນໂທ ຈະເປັນການວາງຕຳແໜ່ງຂອງວັນນະຍຸດ ເພື່ອໃຫ້ບົດກອນມັນມີຄວາມມ່ວນຊື່ນ ມັນມີຄວາມມ່ວນເນາະ ມີຄວາມມ່ວນ, ແຕ່ວ່າເຮົາຈະແຕ່ງກອນໄດ້ນີ້ ມັນບໍ່ພຽງແຕ່ວ່າເຮົາຈື່ຫຼັກຄຳປະຈຳບ່ອນເດ້, ເຮົາຈະຕ້ອງຮູ້ຈັກຄຳສັບຫຼາຍໆ. ອັນທີສອງແມ່ນການສຳຜັດກໍກາຍກັນ, ທີສາມກໍຄືແບບຄວາມໝາຍເນື້ອໃນມັນຕ້ອງສອດຄ່ອງກັບຫົວຂໍ້ທີ່ວ່າເຮົາຈະແຕ່ງນັ້ນເນາະ. ບັດນີ້ເຮົາມາສັບຊ້ອນກອນຕາມຫຼັກຄຳປະຈຳບ່ອນ ວ່າຕາມຫຼັກການຂອງກາບກອນເນາະ. ຍາມເມື່ອເຮົາດຸ່ງດັນທຸກໂສກໃນດວງມານ ເດີນປ່າລະດູບານ ກໍຫວງເຫີຍຫາຍສ້ຽງ ຍິນສຽງຈໍແຈຮ້ອງ ສັກກຸນາຊົມດອກ ພອງກໍບິນຢອກຫຼິ້ນ ບາງເຕັນໄຕຂອນເນາະ. ໃຫ້ພວກນ້ອງລອງເບິ່ງຕົວນີ້ແລ້ວໄປປຽບທຽບກັບຫຼັກຄຳປະຈຳບ່ອນເມື່ອກີ້ວ່າເພິ່ນວາງຖືກບໍ່ເນາະ. ຕົວຢ່າງວ່າ ແຖວທີໜຶ່ງເນາະ ກາງເອກໂທກໍຄືເຮົາດຸ່ງດັນ ເຫັນບໍ່? ແຕ່ວ່າເຮົາຈະນັບທັງຕົວນີ້ໄປແລ້ວ ສ່ວນຄຳທາງໜ້າມັນຈະເປັນຄຳ ເອີ້ນວ່າເປັນຄຳບຸບພະບົດເນາະ. ທຸກໂສກໃນດວງມານເນາະ ນີ້ກໍເປັນກາງເອກກາງກາງເນາະ. ເດີນປ່າລະດູບານເນາະ ລະດູບານກໍຄືບໍ່ເປັນຄຳກາງ. ກໍຫວງເຫີຍຫາຍສ້ຽງ ຫວງກາງ ກາງກາງເອກໂທເນາະ ຫວງເຮີຍຫາຍສ່ຽງ. ຍິນສຽງຈໍເຈຮ້ອງ ຈໍເຈຮ້ອງກໍຄືກາງກາງໂທເນາະ ສັກກຸນາສົມດອກ ດອກກໍຄືຈະເປັນໄມ້ເອກເນາະ. ບາດນີ້ພ້ອງກໍບິນຢອກຫຼິ້ນ ຢອກຫຼິ້ນກໍຄືກາງເອກໂທເນາະ. ບາງເຕັ້ນໃຕ້ຂອນ ບາງກໍຄືເປັນຄຳກາງເນາະ ເຕັ້ນເປັນໄມ້ໂທ ແລ້ວກະໃຕ້ເນາະ ຈະເປັນໄມ້ເອກ. ດັ່ງນັ້ນ ໂຕນີ້ຈຶ່ງເປັນຫຼັກຄຳປະຈຳບ່ອນ. ໃຫ້ພວກນ້ອງລອງໄປເບິ່ງອັນຫຼັກຄຳປະຈຳບ່ອນເມື່ອກີ້ ແລ້ວລອງມາປຽບທຽບກັບກອນເບິ່ງວ່າມັນຖືກບໍ່. ບາດນີ້ເນາະ ຂໍ້ ຂ ນະ ເພິ່ນວ່າໃຫ້ເຮົາຊອກຄຳທີ່ມີສະຫຼະໃນຕົວ. ຄຳທີ່ມີສະຫຼະໃນຕົວກໍໝາຍເຖິງວ່າມັນບໍ່ຈຳເປັນຈະຕ້ອງມີຕົວສະກົດຕື່ມໄດ້ເນາະ, ເຊິ່ງໃນນີ້ກໍໝາຍເຖິງສະຫຼະພິເສດຂອງເຮົານັ້ນເອງເນາະ, ກໍຄືສະຫຼະເອົາ, ສະຫຼະໄອ, ສະຫຼະອຳເນາະ. ເຊິ່ງວ່າໃນນີ້ອາຈານກໍຄັດອອກມາໄດ້ຢູ່ສາມຄຳ, ມີຄຳວ່າເຮົາ ກໍຄືສະຫຼະເອົາ ເປັນສະຫຼະພິເສດ ບໍ່ໄດ້ມີຕົວສະກົດເນາະ, ແລ້ວກໍຄຳວ່າໃນເນາະ, ຄຳວ່າໃນກໍຄືກັນ ແລ້ວກໍຄຳວ່າໄດ້ ຄຳວ່າໄຕ້ເນາະ ໂຕນີ້ເນາະ ຄຳວ່າໄຕ້ເດີ. ເຊິ່ງວ່າໂຕນີ້ຈະເປັນຄຳທີ່ວ່າມັນມີສະຫຼະໃນໂຕເນາະ, ມີຄຳວ່າເຮົາ, ຄຳວ່າໃນ ແລ້ວກໍຄຳວ່າໄຕ້ນັ້ນເອງ. ບາດນີ້ຄຳຖາມທີສອງເນາະ ຄຳຖາມທີສາມເນາະ, ຄຳວ່າລະດູເປັນຄຳຢືມມາຈາກພາສາສັນສະກິດ ເຊິ່ງແປວ່າເປັນສ່ວນໜຶ່ງຂອງປີທີ່ວ່າປ່ຽນແປງຕາມແຕ່ລະຊ່ວງໄລຍະເວລາ. ບາດນີ້ຂໍ້ສຸດທ້າຍເນາະ, ໃຈຄວາມສຳຄັນຂອງບົດກອນທີ່ວ່າ ຍາມເມື່ອເຮົາດຸ່ງດັນທຸກໂສກໃນດວງມານ, ເດີນປ່າລະດູບານ ກໍຫວງເຮີຍຫາຍສ່ຽງ, ຍິນສຽງຈໍແຈຮ້ອງ ສັກກຸນາສົມດອກ, ພ້ອງກໍບິນຢອກຫຼິ້ນ ບາງເຕັ້ນໄຕ້ຂອນເນາະ. ໃຈຄວາມສຳຄັນຂອງບົດກອນຂ້າງເທິງແມ່ນເວົ້າເຖິງຄວາມອຸດົມສົມບູນຂອງທຳມະຊາດ ທີ່ເຮັດໃຫ້ຄົນເຮົາມີຈິດໃຈເບີກບານມ່ວນຊື່ນນັ້ນເອງ. ແລະ ນັ້ນກໍເປັນການແກ້ບົດຝຶກຫັດ ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 6 ເນາະ. ຖ້າເກີດວ່າຜິດພາດປະການໃດ ອາຈານກໍຕ້ອງຂໍໂທດຂໍອະໄພເນາະ, ເພາະວ່າບາງທີກໍອາດຈະມີການຜິດພາດທາງດ້ານຕົວອັກສອນເນາະ, ເພາະວ່າພິມຢູ່ໃນມືຖືມັນຄ່ອນຂ້າງຈະມີຕົວຜິດພາດໄປ ກໍຕ້ອງຂໍໂທດຂໍອະໄພເນາະ. ແລ້ວສຳລັບຜູ້ໃດທີ່ວ່າເຂົ້າມາເບິ່ງເນາະ, ຖ້າມີຕົວໃດທີ່ວ່າຢາກຖາມ ຫຼືວ່າບໍ່ເຂົ້າໃຈ ແມ່ນສາມາດຄອມເມັນມາຖາມໄດ້. ແລ້ວຢ່າລືມກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.